ຕ່ຕາກໍເມົາ ເມົາ ຢູ່ໃນເປ ລູກນະ ມືມັນຊິຄືນ້ຳມັນແຫ້ງລົງໄປ ລົງໄປ ນີ້ຕາເຍື່ອຍ ເຍື່ອຍ ຜູ້ດຽວແຫຼະ ເຮັດໃດກໍຈະເປັນ ຢາກຊື້ ຫາຊື້ເຂົ້າກິນແດ່ ຄືຊຸມື້ນີ້ແຫຼະ ຄັນວ່າຜູ້ນີ້ບໍ່ເຈັບບໍ່ໄຂ້ໄປຮັບຈ້າງໄດ້ ອັນນີ້ກໍບ່າວວ່າຊິຕໍ່ໃຫ້ຢູ່ດ່ານນີ້ ໄປເຮັດວຽກຄືໝໍທິງຫັ້ນແຫຼະ ຄັນວ່າດີ ຢູ່ດີມີແຮງ. ພີ່ນ້ອງເອີຍເນາະ ມື້ນີ້ກ່ອນກັບເນາະ ກະພໍດີວ່າທາງເມືອພໍດີ ພີ່ນ້ອງເອີຍເນາະ ແວະເຂົ້າມາຢ້ຽມຢາມຖາມຂ່າວຖາມອາການທາງນ້ອງລູກເຜິ້ງເນາະ ທີ່ວ່າພາໄປຫວຽດນັ້ນແຫຼະ ພີ່ນ້ອງເອີຍ ແຕ່ວ່າໄດ້ນຳໂຕກັບມາມື້ວານເນາະ ບ່າວບຸນກໍບໍ່ໄດ້ມາມື້ວານນີ້ ມາມື້ນີ້ເລີຍ ມັນເປັນທາງຜ່ານພໍດີ ພີ່ນ້ອງເອີຍເນາະ ເປັນຈັ່ງໃດ ເຫັນທາງໝໍຈັນລົງກະຄືວ່າອາການດີຂຶ້ນວ່າ ພີ່ນ້ອງເອີຍເນາະ ບໍ່ເຈັບປານໃດເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ສຽງຈັກກະຈັນຮ້ອງແຊວໆ ຝົນຕົກ ພີ່ນ້ອງເອີຍ ທາງນີ້ເນາະ ຕົກຫາກະຢຸດ ຕົກແຮງອີ່ຫຼີ. ຕອນນີ້ກະເປັນເວລາ 4 ໂມງປາຍ ເກືອບ 5 ໂມງເນາະ. ເອົາ ຈັ່ງໃດກະລົງເບິ່ງກ່ອນ. ອັນນີ້ເດ້ ອັນບ່າວຈັນລາວເວົ້າວ່າພໍ່ລາວເກັບເອົານະເນາະ ເປັນ ນີ້ແຫຼະ ເປັນປະເທດສຸວັນນີ້ແຫຼະ ພີ່ນ້ອງເອີຍເນາະ ທີ່ວ່າບ່າວຈັນເລົ່າມື້ນະເນາະ. ໄປຊະ ພີ່ນ້ອງເອີຍ. ໂອ້ຍ ສຽງຈັກກະຈັນເຢັນໆຢູ່ເນາະ. ໂອ້ ດູລາວບູຊາ ເອົາເຂົ້າຕົ້ມຂະໜົມໃຫ້ກິນ ພີ່ນ້ອງເອີຍເນາະ ໄຫວ້ເນາະ. ເອົາ ເປັນຈັ່ງໃດພຸ້ນເນາະ ຢູ່ເທິງພຸ້ນແຫຼະ ພີ່ນ້ອງເນາະ. ມາ ເປັນຈັ່ງໃດເດ້ ນອນຢູ່ບໍ່ເນາະ? ອຶບ ຮ້ອນອົບເອົ້າຊ້ຳເນາະ. ມາເບິ່ງ ໂຕເນາະ ຢູ່ເບິດຄູ່ຄົນບໍ່? ໂດຍ ໂດຍ. ເອົາເນາະ ສະບາຍດີເດີ ສະບາຍດີ ສະບາຍດີເນາະ. ເອີ ເນາະ ໂອເຄ ພີ່ນ້ອງເອີຍ ມາຮອດຈັກໂມງມື້ວານນີ້? ປະມານນີ້ເນາະ ປະມານ 4 ໂມງ. 4 ໂມງ. ໂດຍ 3 4 ໂມງເຈີ 3 ແຫຼະ. 3 4 ໂມງນີ້ເນາະ. ໂດຍ. ອອກແຕ່ຈັກໂມງ? ປະມານອອກໄປພຸ້ນ ລົດທັນໂມງ ຮອດພຸ້ນ 11 ໂມງເຄິ່ງ. 11 ໂມງເຄິ່ງ. ຮອດຫວຽດບ່ອນເກົ່າຫັ້ນແຫຼະ. ອໍ ເພິ່ນລົດໄປຈາກພີ້ໄປອີກ? ໂດຍ. ອໍ ຄືລົດເພິ່ນບໍ່ໄດ້ຢູ່ພຸ້ນເນາະ? ໂດຍ. ເພິ່ນມາເອົາເດ້ 11 ໂມງ ເພິ່ນຮອດພຸ້ນລະ 11 ໂມງເຄິ່ງ. ແລ້ວຕີກັບເລີຍ? ໂດຍ ແລ້ວໄປເອົາໂຮງໝໍຢູ່ລຸ່ມອີກ ກັບໂຮງໝໍເທິງນີ້ ເຂົາວ່າບໍ່ໄຫວ ບໍ່ໄດ້ ທ້ອງເພິ່ນນີ້ແຕ່ກີ້ມັນບໍ່ໄດ້ຍື. ດຽວນີ້ຄ່າເຂົາສັກຢາໂຕທ່ານໝໍຢູ່ລຸ່ມຫັ້ນເນາະ ກໍເລີຍລາວດີແລ້ວ ທ້ອງເລີຍນີ້. ໂດຍ ໂດຍ. ລາວໃຊ້ເລືອດຖົງໜຶ່ງ ເພິ່ນ ເລືອດຖົງໜຶ່ງ. ໂດຍ ຢູ່ບ່ອນໂຮງໝໍເຕກິດ ທ່ານໝໍພາໄປຫັ້ນແຫຼະ. ໂດຍ. ແລ້ວເປັນຈັ່ງໃດຢູ່ຫັ້ນ ເລື່ອງລາວມັນຄືວ່າເພິ່ນຜ່າບໍ່ໄດ້? ອັນນັ້ນ ແປວ່າເພິ່ນວ່າຜ່າບໍ່ໄດ້ນີ້? ບໍ່ແມ່ນຜ່າບໍ່ໄດ້ ເພິ່ນວ່າເຮັດທ້ອງເພິ່ນແຕ່ກີ້ບໍ່ໄດ້ຫັ້ນ ໝາກຫຳນ້ອຍນະ. ແຕ່ເຂົາກວດລົງຂຶ້ນ ລົງຂຶ້ນ ແລ້ວວ່າຍອມແລ້ວ ເພິ່ນວ່າຍອມ ຊິຝາກລົງໄປທ່ານໝໍຢູ່ລຸມໂຮງແຂງອີກ ແລ້ວເພິ່ນບອກ ແລ້ວກໍເລີຍຂີ່ລົດທ່ານໝໍຫວຽດນາມນີ້ແຫຼະໄປສົ່ງຢູ່ລຸ່ມຫັ້ນ. ຢູ່ພຸ້ນກໍເລີຍເຂົາສັກຢາສອງຫຼອດ ກາງຄືນ 1 ໂມງ 2 ໂມງນີ້ແຫຼະ ກໍເລີຍເບັ່ງທ້ອງ ໂອ້ ເປັນຕາຢ້ານ. ເບັ່ງ ກໍເບັ່ງແຮງບໍ່? ເບັ່ງແຮງ ບາດນີ້ມັນກໍເລີຍ ມັນຢາກຖ່າຍ ຖ່າຍ ພໍ່ເອີຍ ເຈັບທ້ອງ ກໍເລີຍອຸ້ມໃສ່ບ່ອນຫ້ອງຖ່າຍແຫຼະ. ກໍເລີຍລາວຖ່າຍຈັ່ງດີເລີຍ ດຽວເທົ່ານີ້ບໍ່ໄດ້ເຈັບເລີຍ ເພິ່ນຖາມ ເຈັບແລ້ວ ລູກບໍ່ໄດ້ເຈັບແລ້ວ ດີແລ້ວ. ແລ້ວໂຕນີ້ໄດ້ຍັງເຈັບແຮງຢູ່ບໍ່? ອັນນີ້ນີ້ ແບບນີ້ບໍ່ໄດ້ເຈັບປານໃດແລ້ວນີ້ ບິດເດນີ້. ເອີ ໂດຍ ໂດຍ. ແລ້ວບັດນີ້ຊິໄດ້ຜ່າບໍ່ອັນນີ້ ຫຼືວ່າບໍ່ໄດ້ຜ່າເລີຍ? ເພິ່ນວ່າສົ່ງໂຕນີ້ບໍ່ໄດ້ ກໍເລີຍບໍ່ໄດ້ຜ່າ. ເພິ່ນວ່າຮັບບໍ່ໄດ້ແລ້ວ ກໍເລີຍມອບໃຫ້ໂຮງໝໍແຂວງ. ກໍເລີຍໂຮງໝໍແຂວງເນາະ ກໍຄືອ້າຍນີ້ກໍຢ້ານເງິນຄຳດຳແກ້ວນີ້ແຫຼະ. ຢ້ານມັນໄປຫຼາຍກວ່າເກົ່າອີກ. ເອີ ຈັ່ງໃດເຂົາໄປສົ່ງບ່ອນອື່ນອີກ ຕໍ່ໆ ກໍເລີຍເງິນພວກນ້ອງນຸ່ງໃນຊ່ວຍເຫຼືອນັ້ນແຫຼະ ແຕ່ວ່າຢ້ານມັນບໍ່ພໍບໍ່ພຽງຫັ້ນນະ ເຂົາວ່າໃຄເອົາໄວ້ດີກວ່າຍັງ. ໂດຍ ຫຼືມັນຊິໝົດ ຄົນກໍບໍ່ດີຫັ້ນນະ ກໍຊິຂໍກັບ ທ່ານໝໍວ່າຊິກັບບໍ່ ກັບແລ້ວວ່າ ທຸກຍາກປາກໝອງ ເງິນຄຳບໍ່ມີວ່າ ເງິນບໍ່ພໍ ຄືຢູ່ເທິງຫັ້ນເນາະ 15 ລ້ານກໍກິນຢູ່ຫັ້ນ ເຮົາກໍມີກຳລັງໃຈໜ້ອຍໜຶ່ງຫັ້ນນະ. ໂດຍ ອັນວ່າເຂົ້ານ້ຳຈຳປາກໍເພິ່ນຮັບແລ້ວຫັ້ນນະ ຄັນວ່າໄດ້ກໍ ໂອ້ ຊ່ຳນີ້ກໍຍັງບໍ່ຢາກເມືອເດ້ເນາະ. ແຕ່ເພິ່ນກໍມອບສິດວ່າບໍ່ໄດ້ແລ້ວ ໝົດຄວາມສາມາດເຮັດ. ໂດຍ ກວດກາເຕັກນິກ ເພິ່ນກໍເລີຍສົ່ງມາໂຕອັນອີກໂຮງໝໍໜຶ່ງ. ໂດຍ ໂຮງໝໍຢູ່ລຸ່ມເລີຍ ໂຮງໝໍແຂວງ. ໂດຍ ອັນນັ້ນຍັງວ່າຈະດັງ. ໂດຍ ແຕ່ວ່າຢືດໄດ້ກວ່າເກົ່າບັດນີ້ ອັນຫົວເຂົ່າ ອັນນີ້ຍິງມາ ແມ່ຊື່ວ່າອັນຍິງນະ ເຈົ້າກໍຈະ ເຢາະ ອັນນີ້ ໄດ້ຊ່ຳນີ້ ແຕ່ວ່າບໍ່ເຈັບ ບໍ່ເຈັບແລ້ວ ຕອນນັ້ນປານໃດ. ໂດຍ ຖ້າເຂົາໃສ່ສະລົງໃສ່ເລືອດ ເພິ່ນເຫັນໜ້າຕາກໍຄ້າຍໆແດ່ຫັ້ນ ກໍເບັງຂຶ້ນເນາະ. ໂດຍ ຫັ້ນນະ ແຕ່ກີ້ຈະເຫັນບໍ່ແຫ້ວອີ່ຫຼີ ຖືວ່າ ບໍ່ບຸນເດີ ບວມຂຶ້ນເນາະ. ຕອນນັ້ນອັນວ່າມັນ ໜ້າລາວມັນແຫຼມເນາະ ແມ່ນ ແຕ່ຕອນນີ້ແກ້ມກໍເລີ່ມເປົ້າອອກນະ. ໂດຍ ເນາະ ແຕ່ວ່າກໍບໍ່ເຈັບປານໃດເນາະ ໂຕນີ້ເນາະ. ໂດຍ ຍັງກະເບື້ອງນີ້ເຈັບເພິ່ນວ່າ. ເຈັບຂ້າງນີ້ນຳບັດ. ໂດຍ ດຽວນີ້ວ່າ ແຕ່ມັນບໍ່ເຖິງວ່າມັນຊິອັນນັ້ນ ຢືດອັນນັ້ນໄດ້ນະ. ອັນນີ້ນະ. ໂດຍ ໂດຍ ເນາະ ກະມີແຕ່ວ່າເຮົາຊິຮັກສາດ້ວຍວິທີໃດບາດນີ້ ອັນນີ້ນະ? ອັນນີ້ເດີ ດຽວນີ້ກະຄືອ້າຍເນາະ ກໍໄປຢາກຂໍແບ່ນ້ອງເຂີຍ ຊິເຮັດຮີດຄອງພາຍໃນກ່ອນ. ຈັ່ງເຮົາຊິໄປ ຢ້ານໄປເບິ່ງທຽມ ທຽມວ່າໃນນີ້ ລູກເຈົ້າຊິປົວຢູ່ໃສກໍບໍ່ໄດ້ ເພິ່ນວ່າ. ຄັນບໍ່ຄອບພີໂຕນີ້ໃຫ້ມັນກິນກ່ອນ ຈັ່ງໄປທາງໃດ ຈັ່ງມັນຈັ່ງຊ່ອຍຄືນ. ໄປໂຮງໝໍໂຮງໝົດ ຄັນມັນຊິຊ່ອຍ ຊິໄປໄທກໍບໍ່ໄດ້ ໄປໄທຢູ່ໃສກໍບໍ່ໄດ້ ປະເພດໂຮງໝໍ ໂຮງໝໍຫັ້ນນະ. ກໍເລີຍວ່າ ຄຳວ່າບໍ່ເຮັດອັນວ່າຮີດ ຮີດຄອງພາຍໃນເຮົາ ຂອງເຮົາລະເທິງນີ້ນະ ວ່າຊະ. ເຮົາກໍບອກແລ້ວ ໂດຍ ເພິ່ນເມືອເບົາຢັນນະ. ອັນນີ້ອັນວ່າຄວາມເຊື່ອຂອງເຮົາເນາະ ໂຕນີ້ເນາະ. ໂດຍ ຄົນອື່ນອາດຈະວ່າ ອາດຈະບໍ່ເຊື່ອເນາະ. ໂດຍ ແຕ່ວ່າເຮົາເຊື່ອ ເຮົາກໍເຮັດໄປເນາະ ເຮັດໄປນະ. ເພາະວ່າເຮົານັບຖືແບບບໍ່ຄືກັນ. ໂດຍ ໂດຍ ເນາະ ໂດຍ ເຮົາກໍພໍເຂົ້າໃຈຢູ່ດອກຂອງແນວນີ້ນະ. ໂດຍ ເຮົານັບຖືບໍ່ຄືກັນ ຄືກັນກັບເພິ່ນນັບຖືອັນວ່າສາສະໜາຄຣິສຕຽນແຫຼະເນາະ. ນັ້ນແຫຼະ ເພິ່ນວ່າຢູ່ໃນສາສະໜານັ້ນບໍ່ເຈັບບໍ່ປ່ວຍ ເພິ່ນກໍຖືຊີ້ເນາະ. ເພິ່ນເວົ້າຫັ້ນນະ. ອັນນີ້ກໍຄື ອັນນີ້ຄືກັນແຫຼະ ເຮົາເຄີຍຮີດຄອງເຮົາແບບນີ້ ເຮົາຖືພໍ່ແມ່ຕາຍປະກໍຖືໂຕນີ້ແຫຼະຫັ້ນນະ. ເນາະ ເຮັດທຽມກ່ອນ. ໂດຍ ນີ້ຟັງເບິ່ງເນາະ ວ່າຊິເອົາຈັ່ງໃດຕໍ່ ກໍເບິ່ງນຳກັນ. ໂດຍ ໂດຍ ກໍເງິນເຫຼືອມາ 12 ລ້ານເທົ່າໃດເກາະ? 12,320,000 ດົງ. 12 ລ້ານດົງຫັ້ນແຫຼະ. ໂດຍ ໂດຍ 300,000 ດົງກໍ 20,000 ນັ້ນແຫຼະ. ໂດຍ ເອົາ ມອບມື້ວານນີ້ກໍເບົາຈັນມາເນາະ ກໍເລີຍເຮົາກໍຢ້ານເງິນຄຳດຳແກ້ວຫັ້ນແຫຼະຊິໝົດ ໝົດບໍ່ມີ ໝົດບໍ່ມີຄວາມໝາຍວ່າຊະ. ເພິ່ນກໍຢາກຊ່ອຍອີ່ຫຼີ ແຕ່ວ່າບໍ່ໝົດຄວາມສາມາດເພິ່ນ ເພິ່ນກໍເອົາເງິນບິນເທົ່າໃດສ່ຳໃດ ຄ່າຈ່າຍອັນນັ້ນກໍເພິ່ນກໍຍັງຄ້າງເທົ່າໃດກໍເພິ່ນກໍສົ່ງຄືນ ບໍ່ໄດ້ເພິ່ນດອກ. ກໍເລີຍເຮົາກໍໄວ້ຄືນໃຫ້ພວກນ້ອງນຸ່ງນັ້ນແຫຼະ. ໂດຍ ນັ່ງຖືວ່າບໍ່ເຈັບປານໃດ ໄຄກວ່າແຕ່ກີ້ຫຼາຍເນາະ. ໂອ້ ແຕ່ກີ້ອ່ານວ່າບໍ່ຊິເປັນອັນນັ້ນດອກ. ແຕ່ວ່າອັນຕອນອັນວ່າຢູ່ອັນໂຮງໝໍອັນເຮົາໄປນະ ຄືເພິ່ນໃສ່ຢາຫຼາຍ ທ້ອງໄຄ ທ້ອງບວມຂຶ້ນ. ແມ່ນແລ້ວ ແລ້ວບັດນີ້ເພິ່ນກໍເລີຍບໍ່ສາມາດຊິຜ່າຕັດໂຕນີ້ໄດ້ບັດນີ້ຕິ. ແລ້ວກໍບໍ່ກ້າເຮັດໂຕນີ້. ທ້ອງຍັງບໍ່ແລ້ວເດ້ ຍັງມັນຍືງໄປຍືງມານະ ມັນໄປກວດນະ ພະຍາດມັນຕ້ອງເອົາໄປ ໄປມາແຫຼະພະຍາດ. ກໍເລີຍບໍ່ກ້າ ເພິ່ນນະ. ຜ່າແຕ່ຜ່າໄດ້ຢູ່ ເພິ່ນວ່າ ຢ້ານໝໍນີ້ມັນເປັນເສຍ ມັນບໍ່ໄດ້ ອັນນັ້ນກໍເລີຍມອບໃຫ້ໝໍແຂວງ. ເພາະວ່າຕອນຕະກີ້ນະ ເພິ່ນຍັງບໍ່ໄດ້ໃສ່ຢາ ແລ້ວທ້ອງບໍ່ໄດ້ເປັນຫຍັງເນາະ. ໂດຍ ພໍໃສ່ອັນນັ້ນ ໃສ່ຢາໄປບັດທ້ອງບວມຂຶ້ນບັດນີ້ ກໍເລີຍບໍ່ກ້າເນາະ. ບໍ່ກ້າ. ເພິ່ນ ເບັ່ງຂຶ້ນໃຫຍ່ອີ່ຫຼີບໍ່? ເບັ່ງກໍຢູ່ໂຮງໝໍຢູ່ລຸ່ມນີ້ແຫຼະ ອັນນີ້ກໍ 12 ໂມງ 12 ໂມງນີ້ແຫຼະ ກາງຄືນ ເບິ່ງເອົາ ກໍເລີຍອ້າຍບີບ ເປັນຫຍັງລູກນະ ມັນວ່າເຈັບ ພໍ່ເອີຍເຈັບ ກໍເລີຍຖ່າຍບໍ່ລູກ ໂດຍໄປຖ່າຍໂຈມເພິ່ນເນາະ ກາງຄືນນະ ໄປຖ່າຍຢູ່ບໍ່ວິດຖ່າຍ ກໍເລີຍປຶດອອກ ອອກ ກໍເລີຍອອກຕອນນັ້ນແຫຼະ ກໍຈັ່ງເລີຍຈັ່ງດີດເທົ່ານີ້ ເຂົາສັກຢາສອງຫຼອດຢູ່ລຸ່ມ ຢູ່ໂຮງໝໍລຸ່ມແຂວງຫັ້ນນະ ກັບສະລົມຖົງໜຶ່ງເຂົາໃສ່. ໄປເທົ່າດີແລ້ວທ້ອງພໍ່ເອີຍ ດຽວນີ້ຫັ້ນນະ ລາວວ່າ ບໍ່ໄດ້ເຈັບແລ້ວຄືແຕ່ກີ້. ກໍເລີຍອ້າຍຂໍເມືອເນາະ ຂໍເມືອແດ່ວ່າບໍ່ມີເງິນນີ້ແຫຼະ ຢ້ານມັນເງິນມັນປວມໝໍນີ້ ເຮົາຢ້ານມັນຕາຍ. ເຫັນເຂົາຜ່າຕັດນົມອັນນັ້ນກໍ 35 ລ້ານດົງ ກໍຄິດເບິ່ງ ຜູ້ມາຕຳຫຼັງອີກ ເຂົາໄປເອົາຄົນເມືອງບົວລະພາ. ອັນມື້ນັ້ນບໍ່? ມື້ວິດເຮົາມາແລ້ວກໍເລີຍ ມື້ອື່ນອີກ ມື້ອື່ນແບບເຮົາມາມື້ນີ້ ມື້ອື່ນເຂົາໄປເອົາເພິ່ນອີກ ເມຍເພິ່ນນະ ຢູ່ເມືອງ ຜ່າຢູ່ໂຮງໝໍເຮົາຜ່າແລ້ວ 35 ລ້ານດົງ. ອັນນັ້ນເຮົາຄິດວ່າ ໂອ້ 35 ລ້ານດົງ. ໂດຍ ກໍເລີຍວ່າ ໂອ້ຍ ເຮົານີ້ບໍ່ພໍແລ້ວ ເງິນ 35 ລ້ານ 12 ລ້ານກີບ ດົງນີ້ນະ ແຮ່ງມັນບໍ່ ຢ້ານບໍ່ໄດ້ຊ້ຳ. ຕີໄປ 30 ລ້ານກີບນະ ຄຳວ່ານັ້ນກໍເນາະ. ໂອ້ ປະມານນີ້ເນາະ. ໂອ້ 30 ລ້ານກີບນັ້ນແຫຼະ 35 ລ້ານດົງ ເນາະ. ໂດຍ ປະມານນີ້ເນາະ. ເງິນຫວຽດກັບຄຳໄລຊິສ່ຳກັນແລ້ວ ດຽວນີ້ມັນຕົກເງິນລາວເຮົານີ້ນະ. ມັນເດີນກັນແຄ່ 20 ພັນເນາະ. ໃກ້ໆໜຶ່ງ ໂຕຊ່ວຍ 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 ຊັ້ນນະ ບ່າວບຸນເອີຍ ກໍວ່າຈະບໍ່ແມ່ນວ່າອ້າຍບໍ່ຢາກຢູ່ນຳ ຢູ່ໂຮງໝໍຫຍັງ ບໍ່ແມ່ນ ເຮົາຢາກປຶກສາຢູ່ເຮືອນຊານແດ່ ເພາະວ່າເຮົາຈະຂໍແບບເພິ່ນນະ ນ້ອງເຂີຍລະ ເຮົາຊື້ໄກ່ໃຫ້ວ່າສອງໂຕ ຜູກແຂນໝົດເລີຍ. ໂດຍ ກໍເລີຍໃຫ້ມັນແກ້ໄຂ ເຮັດໄປທາງໃດກໍບໍ່ໃຫ້ມັນຍາກລຳບາກ ກັບທາງນ້ອງນຸ່ງຊ່ວຍເຫຼືອນີ້ແຫຼະ. ໂດຍ ໃຫ້ມັນມີກຳລັງໃຈແດ່ວ່າ ອັນນີ້ ກໍໄຄແດ່ ແຕ່ວ່າ ໂດຍ ບໍ່ໄດ້ເຈັບປານໃດເນາະ. ໂດຍ ແລ້ວມານີ້ເພິ່ນໄດ້ວາງຢາຫຍັງໃຫ້ເຮົາຢູ່ບໍ່? ລາວບໍ່ໄດ້ວາງຢາແລ້ວ ລາວສັກອັນນັ້ນແລ້ວ ຢາມັນຍັງແລ້ວນະ. ກໍເລີຍລາວໃຫ້ແຕ່ຢາບີບ ຄັນເພິ່ນຖ່າຍບໍ່ອອກຫັ້ນນະ ກໍເລີຍບີບໃສ່ກ່ອນເດີ ເພິ່ນວ່າ ໃຫ້ມັນອອກຫັ້ນນະ ກໍເລີຍຍັງຢູ່ຢາ. ໂດຍ ຢາສວນ ຢາສວນແມ່ນລະ. ສວນໃຫ້ຖ່າຍອອກ. ໂດຍ ມາມື້ເຊົ້ານີ້ກໍລາວກໍຖ່າຍງ່າຍຢູ່ ໄດ້ແລ້ວນະ. ກິນເຂົ້າປົກກະຕິເນາະ ກິນເຂົ້າ ປົກກະຕິແລ້ວດຽວນີ້. ນີ້ກໍຫາຢາກກິນເຂົ້າລະ ດຽວນີ້ຫາຢາກກິນເຂົ້າຕະຫຼອດ ເພາະວ່ານີ້ດີໜ້ອຍໜຶ່ງ ເຮົາກໍມີກຳລັງໃຈ ໂອ້ຍ ວ່າຕະກີ້ຢາກໃຫ້ກິນເຂົ້າກໍບໍ່ກິນ ມີແຕ່ວ່າເພິ່ນວ່າອີ່ມ ອີ່ມຕະຫຼອດ ເອົາແລ້ວ ບັງຄັບເພິ່ນບໍ່ໄດ້ ເພິ່ນບໍ່ຢາກກິນນີ້ນະ. ກໍຍັງໂຕພະຍາດພະເຍືອເພິ່ນຢູ່ໃນກະໂຕຫັ້ນເດ້. ໂດຍ ຂາເພິ່ນໃສ່ອັນນ້ຳ ອັນວ່າເບັງຂຶ້ນເບິດເລີຍເນາະ. ໂດຍ ເບັງຂາ ໜ້າຕາ ໃສ່ນ້ຳ ແລ້ວກໍໃສ່ເລືອດແດ່ເນາະ. ໂດຍ ເພາະວ່າຕອນນັ້ນລາວເຫຼືອງ ລາວຂາດເລືອດແດ່ເນາະ. ເຫຼືອງແລ້ວ ໃສ່ເລືອດ ຂາດເລືອດ ຂາດສານອາຫານຫຼາຍສິ່ງຫຼາຍຢ່າງເນາະ. ຄົນເຮົາມັນໄປບໍ່ໄດ້ແດ່. ມັນອ່ອນເພຍບັດນີ້ ອ່ອນເພຍ. ມັນມີແຕ່ຢູ່ບ່ອນດຽວ ເອົາກິນດຽວແລ້ວ ບໍ່ບຸນ ໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້ ເອົາ ຢາກໄປຫຼິ້ນນຳໝູ່ ໝູ່ກໍບໍ່ເປັນ. ໂດຍ ແບບຄົນໃດມັນບໍ່ອ່ອນເພຍກໍມາ ກໍວ່າເກັ່ງໂພດ ກ່ອນນະ ເຮົາກໍວ່າ ຮ່າງກາຍເຮົາຊຸດໂຊມເນາະ. ເອົາ ຈັ່ງໃດກໍຕິດຕາມໄປກ່ອນເນາະ. ໂດຍ ວ່າຊິເອົາຈັ່ງໃດກໍໄດ້ ມີແຕ່ວ່າເຮັດທາງນີ້ໃຫ້ແລ້ວກ່ອນເນາະ ເຮົາຈັ່ງວ່າໄປປິ່ນໄປປົວແບບໃດກັນເນາະ. ໂດຍ ບ່າວບຸນ ເອີ ວ່າຈັນວ່າຊິໄປມົກກໍໄປ ຫາເປັນປົວກ່ອນ ຫາວ່າຢ່າ ຮອດພຸ້ນກໍຄືເກົ່າເໝືອນເດີມ ຫາກັບໄປກັບມາມັນເສຍເວລາເຮົາ ເຮົາວ່າໃຫ້ມັນສຳຫຼວດກວດກາ. ຄືເວົ້າງ່າຍ ເຈົ້ານີ້ ໃຈເຈົ້າຢາກເຮັດສວນນີ້ແລ້ວກ່ອນ. ໂດຍ ໃຫ້ເຮັດອັນນີ້ກ່ອນ. ເຮັດສວນທີ່ວ່າອັນເພິ່ນ ທຽມເພິ່ນບອກເນາະ. ໂດຍ ກໍໄປເບິ່ງທຽມຂ້າງແໜ ກໍວ່າຊິເຮັດຊຸມສີ່ຊຸມຫ້າກໍບໍ່ໄດ້ຄືກັນເດ້. ໂດຍ ເຮົາໄປນັບຖືຕົວນັ້ນ. ໂດຍ ໂດຍ ເຮົາກໍຢາກເຮັດຕົວນີ້ໃຫ້ມັນແລ້ວກ່ອນ. ໂດຍ ແຕ່ວ່າຫຼັງຈາກເຮັດຕົວນີ້ບໍ່ດີບໍ່ເຊົາກໍໄປຕົວນັ້ນ ຊິໄປຕົວນັ້ນ ກໍໄປຕໍ່ ອັນວ່າອ້າຍຄິດເຫັນເປັນຮູ້ວ່າຊະ ອັນນ້ອງນຸ່ງຫັ້ນນະ ຄວາມໝົດສາມາດຂອງພວກນ້ອງເຮັດກໍຄືອ້າຍກໍບໍ່ຕິ ໝົດແລ້ວ ໄປໄທກໍໄປແລ້ວ ບໍ່ໄດ້ເສຍໃຈຫຍັງ. ໂອ້ ກໍຖືວ່າດີຂຶ້ນຫຼາຍຢູ່ເດ້ນີ້. ອ້າວ ດີນະ ມາຕອນນັ້ນເຈັບເນາະ. ໂດຍ ມາອັນນີ້ແລ້ວນັ່ງຂັດສະມາດໄດ້. ມີແຕ່ໄຫ້ກໍຍັງໄຫ້ຕະຫຼອດ. ຕີນກໍບໍ່ໄດ້ ເຈັບຕີນນີ້ ອັນນີ້ ໂອ້ ວ່າຊະ ມັນກິນເຂົ້າເດ້ ມັນກໍມີແຮງ ເຮົາໃຫ້ຢູ່ພຸ້ນ ເຮົາລ້ຽງແຕ່ໝາກໄມ້ໃຫ້ເພິ່ນກິນ ແນວຫວານບໍ່ ແມ່ນຫຍັງຫັ້ນນະ ລຳໄຍບໍ່ ບໍ່ເອົາຫຍັງນະ ມັກກິນນ້ຳໝາກພ້າວແດ່ ເອົາຫຍັງ. ໂດຍ ອັນນັ້ນໃດ ຂໍບັນ ເນາະ ຖືວ່າບໍ່ເມື່ອຍປານໃດ ໄຄແດ່ບໍ່ຫຳ ບໍ່ໄດ້ເມື່ອຍປານໃດບໍ່? ໂດຍ ເອົາຕັ້ງມັນລະ ອັນນັ້ນແລ້ວ ໄອ້ຕະບະ ຕະບະໄດ ຕະບະໄດນະກໍເນາະ. ໂດຍ ແຕ່ຈັ່ງກະ ໂດຍ ກະບໍ່ບຸນໃຫ້ດີ ແມ່ນ ຈັກຄືນກໍອັນໄປນອນຢູ່ ສາມບໍ່? ສາມຄືນ ສາມເນາະ. ສາມຄືນ ນອນຄືນວັນທີ 18 ບໍ່? ອັນນີ້ວັນທີເທົ່າໃດກໍ ໄປວັນທີ 9 ຕິບໍ່? ມື້ນີ້ ທີ 19 ມື້ນີ້ 23 ເນາະ. ໂດຍ ເຮົາໄປ 18 ແລ້ວຫວາ? ບໍ່ແມ່ນ 19 ບໍ່? 19 ບໍ່? 19 ເຮົາວ່າ ໄປ 19 ພຸ້ນ ເຮົາໄປວັນທີ 19. 89 89 ເນາະ 89 19 20 ມື້ນີ້ 23 ເນາະ ມື້ນີ້ເນາະ. ໂດຍ. ມື້ 24. ທ່ານໝໍຫວຽດກໍດຶງບໍ່ໃຫ້ເມືອຄືກັນ ລາວອີ່ຕົນນີ້. ແຕ່ວ່າເຮົາຢ້ານວ່າເງິນຄຳດຳແກ້ວໂຕນີ້ແຫຼະ ຢ້ານມັນ ຈະນຳໄປສົ່ງບ່ອນອື່ນອີກ ອັນນັ້ນກໍສະໄໝແບບວ່າ ໂອ້ ເຮົາເບິ່ງໂຮງໝໍ ເຮົາຢ້ານພວກອ້າຍແຫຼະ ກໍຍັງບໍ່ທັນສະເໜີມາຫຍັງເລີຍ ໂທລະສັບຕິດຕໍ່ກໍຍັງບໍ່ມີ ແບບ ໂດຍ ມາອາໄສແຕ່ທ່ານໝໍຜູ້ດຽວ ມັນຍາກ ມັນຮັກສາຄົນຢູ່ເທິງແດ່ ຮັກສາໝໍນັ້ນແດ່ ມັນຫຼາຍເສັ້ນທາງ ເຮົາໄປບໍ່ແມ່ນຕິເພິ່ນດອກ. ໂດຍ ເພິ່ນຕິດຕໍ່ກັນຍາກ. ໂດຍ. ເຮົາໄປມື້ນັ້ນກໍຍັງສັນຍານ ຊິຍາກ ມັນກໍໃຊ້ຍາກ ເຕີມເງິນຍັງຍາກນະ. ໂດຍ ໂດຍ. ເຮົາກໍໄຄແດ່ແລ້ວ ກໍຖືວ່າໂອເຄແລ້ວ ຊ່ຳນີ້ກໍເນາະ. ໂດຍ. ດຽວຄ່ອຍດີຂຶ້ນນັ້ນແຫຼະເນາະ. ໂອ້ ຄົນມັນ ຄົນ 2 ເດືອນ ເກືອບ 3 ເດືອນ ໄມ່ໃຫ້ມັນໄຫວ ມັນກໍບໍ່ໄຫວແລ້ວ ບໍ່ບຸນເດີ. ໂດຍ ເຈົ້າ ຈັ່ງໃຫ້ໄດ້ໂທລະສັບອີກ ວ່າໃຫຍ່ ວ່າຈະໄດ້ໂທລະສັບຄືກັນ ວ່າດີກ່ອນ ຈັ່ງພໍຮັບຈ້າງ ພໍໄປ. ດີກ່ອນເນາະ ໃຫ້ດີກ່ອນ. ເອົາເນາະ ແຕ່ ນີ້ຈະບໍ່ບຸນນະ. ໃຫ້ດີ ໃຫ້ດີໃຫ້ເຊົາກ່ອນ. ນາຍິງຈະບໍ່ບຸນກັນ ເບິ່ງໂທລະສັບ ເບິ່ງບໍ່ບຸນນີ້ ຈະໄດ້ ເພິ່ນໃຫ້ຢູ່ດອກ ຫຼາຍເພິ່ນບໍ່ມີດອກ ເພິ່ນໃຄ່ໃຫ້ດອກ. ໃຫ້ດີໃຫ້ເຊົາກ່ອນຫັ້ນ ເນາະ ຮັກສາກ່ອນ. ຄືຜູ້ຂັບລົດທ່ານ ມັນໝໍນ້ອຍກໍບໍ່ໂລບດອກ ຢ່າປະລູກໄດ້ເພິ່ນນະ. ຄັນກໍໄປຮຽນຢູ່ເຮືອນເຮົາເດີ ເພິ່ນກໍ ໂອ້ ຢາກໃຫ້ເງິນ 50 ພັນ ວ່າ ໂອ້ ບໍ່ປະດອກ ຄັນບໍ່ມີເລືອດ ຄັນເລືອດແຕ່ໃດ ຄັນບໍ່ພໍກໍໄປເອົາເລືອດເຮົາ ຄັນຖືກັນ ເພິ່ນວ່າ ກໍບໍ່ໂລບໝູ່ຄູ່ຄືກັນ. ຄົນຂັບລົດບໍ່? ໂດຍ ເພິ່ນກໍວ່າ ຄັນບໍ່ມີເລືອດກົບໃດກົບໃດ ຄັນຖືກກົບເຮົາແລ້ວ ເພິ່ນວ່າ ເອົາ. ເລືອດກົບໃດຊັ້ນລາວນີ້? ບໍ່ ອັນນັ້ນເບິ່ງຢູ່ເຈຍມີບໍ່? ຢູ່ເຈຍມີເຂົາເຮັດເນາະ ຢູ່ເຈຍບໍ່ມີ ບໍ່ເຫັນເພິ່ນກວດ. ຈັ່ງວ່າມີຕິ ເຮົາກໍບໍ່ຮູ້. ເຂົາຂຽນຕິເນາະ ເຮົາວ່າເນາະ ກົບຫຍັງ ກົບຫຍັງ ເຮົາວ່າ. ເຮົາເບິ່ງບໍ່ເປັນນະ ມັນເປັນພາສາອັງກິດ. ພາສາ ແມ່ນລະ ພາສາຫວຽດນັ້ນແຫຼະ. ພາສາອັງກິດ ພາສາຫວຽດ ບໍ່ຮູ້ຄືກັນເຮົາເນາະ. ຢູ່ພຸ້ນກໍຍັງດີ ຄືວ່າເຈົ້າແບບວ່າຮູ້ຈັກພາສາເພິ່ນຢູ່ເນາະ. ກໍຍັງວ່າຍັງບໍ່ໄດ້ ບໍ່ເຄີຍໄປໂຮງໝໍ ບໍ່ບຸນເລີຍ. ແຕ່ວ່າແນວອື່ນຫັ້ນໄດ້ ໄປໄດ້ມາໄດ້ ແຕ່ວ່າໄປໂຮງໝໍນີ້ມັນຕ່າງໜ້ອຍໜຶ່ງອີກ ພາສາເຂົາໜ້ອຍໜຶ່ງ. ບໍ່? ຄົນເຮະນີ້ບໍ່ຄືຄົນລາວບາວໃດ. ພາສາຄົນລະພາສາບໍ່? ພາສາ ແຕ່ວ່າບ່ອນເຮົາເຂົ້າໃຈ ເຮົາເຂົ້າໃຈ ກິນເຂົ້າກິນນ້ຳ ເຮົາບໍ່ໄດ້ອຸກ ແຕ່ແບບວ່າໃຫ້ໄປຫ້ອງນ້ຳ ໄປເອົາໂຕນີ້ບໍ່ ບ່ອນຂອງຖ່າຍມັນຍັງ ກໍຍັງເຮົາບໍ່ເຂົ້າໃຈ ບໍ່ແມ່ນວ່ານັ້ນນະ. ໂອ້ ກໍຕອນນັ້ນກໍຍັງວ່າເຮົາຖາມອີກ ເຮົາມີວ່າການຖາມຫັ້ນນະ ເຂົາວ່າງ່າຍ ຄັນເມຍໄປລຳບາກ ຢາກກິນເຂົ້າກໍບໍ່ຮູ້ຊ້ຳ ຊັ້ນລຸ່ມເນາະ. ອໍ ຊັ້ນທີ 4 ເຫັນໄໝ ຊັ້ນທີ 4. ຄືເຮົາໄປນະ ເຮົາບໍ່ຈັກພາສາ ໂອ້ຍ ມຶນຕຶບເລີຍ. ເອົາແຫຼະ ແຕ່ວ່າ ບໍ່ຈັກຫຍັງເລີຍເຮົານັ້ນເນາະ. ຄືລະເບາະສອງຜົວເມຍແຫຼະ. ຄືກັນ ເອື້ອຍລະບໍ່ຮູ້ຈັກ ຄວາມຫວຽດບໍ່ຮູ້ຈັກເລີຍ. ບໍ່ຈັກຫຍັງເລີຍເຮົາກໍໄດ້ເນາະ. ໄປມາມື້ນັ້ນກໍຮອດພໍດີ 8 ໂມງປາຍເດ້. ນັ້ນແຫຼະ ນັ້ນແຫຼະ ເຮົາກໍຄິດໄປຄິດມາ ໂອ້ ນ້ອງບຸນທຸກຍາກຊິກັບລູກທຸກ ຊ່ອຍເຫຼືອແບບນີ້ ແບບບໍ່ຮູ້ຈັກພາສາ ຢາກຊ່ອຍ ຊ່ອຍແບບນີ້ກໍບໍ່ເປັນນະ ລຳບາກແນວວ່າຊະ. ພໍດີແລ້ວເພິ່ນໄປສົ່ງ ຂໍຕີກັບຊະ ແບບກັນນີ້ນະ ກໍໄປໄທຫຼືໄປລາວສະບາຍ ກໍວ່າມັນງ່າຍໜ້ອຍໜຶ່ງ ເຮົາຄົນລາວ. ເຮົານອນມັນກໍບໍ່ໄດ້ມີຫຍັງເດ້ມື້ນັ້ນເນາະ. ໂດຍ ນອນກໍນອນໄປຊື່ ໆ ກໍວ່າຄົນຫຼາຍເຂົາກໍບໍ່ໃຫ້ຢູ່ເດ້. ຜົວເມຍເຂົາກໍບໍ່ໃຫ້ຢູ່ບ່ອນ ເຂົາໃຫ້ແຕ່ຢູ່ຜູ້ດຽວເບິ່ງ. ເພິ່ນລະບໍ່ ເມຍ ຂະໜາດຜົວລະບໍ່ໃຫ້ ເອົາຄົນໃຫຍ່ລະເຂົາບໍ່ໃຫ້ເຝົ້າເດ້. ຫວຽດເຂົາບໍ່ໃຫ້ຊຸນລະວຸ່ນແບບນັ້ນໃດ໋ ບໍ່ຄືຄົນລາວເດ້ ຖືກລູກນ້ອງບໍ່ແມ່ນ. ອັນຄົນອັນໄປພ້ອມກັນກັບເຮົາມື້ນັ້ນ ເພິ່ນໄດ້ຜ່າຕັດແລ້ວບໍ່? ຜ່າຕັດ. ຜ່າຕັດແລ້ວບໍ່? ຜ່າຕັດແລ້ວ ຊັ້ນຢູ່ໂຮງໝໍຢູ່ລຸ່ມອີກເດ້. ໂອ້ ໂຮງໝໍອັນໃຫຍ່. ຜູ້ໃຫຍ່ຫັ້ນແຫຼະ ເຂົາໄປສົ່ງຄືກັນ ຢູ່ແຂວງຄືກັນເດ້. ເຂົາບໍ່ກ້າຜ່າ ໂຕມັນເປັນໄປບໍ່ໄດ້ ເຂົາໜັກແລ້ວ ເຂົາບໍ່ກ້າ ບໍ່ເຄີຍ ເຂົາຮັບແຕ່ແນວເຂົາເຮັດເຄີຍຫັ້ນນະ. ໂດຍ. ນັ້ນແຫຼະເນາະ. ຄັນບໍ່ໄດ້ເຈັບທ້ອງນີ້ ກໍເລີຍໂຕນີ້ເຂົາຊິເຮັດໃຫ້ ເຂົາວ່າ. ມັນໄດ້ເຂົ້າຊອງກວດທ້ອງ ມັນຂຶ້ນໄປຂຶ້ນມາ ຂຶ້ນໄປ ເຂົາກໍບໍ່ໄຫວ. ໂອ້ຍ. ກໍເລີຍວ່າສົ່ງລົງໂຮງໝໍແຂວງບັດນີ້ເນາະ. ໂດຍ ໂດຍ. ແຍງຈະບໍ່ບຸນແນ່ ບໍ່ບຸນແພງເດ້ ເຈົ້າເຫັນບໍ່? ຢ້ານເຈົ້າຕາຍຫັ້ນແຫຼະ ເຈົ້າຈະບໍ່ຮູ້ຈັກດູເອີຍ. ເຊົາແລ້ວເນາະ ດີຄ່ອຍດີຄ່ອຍເຊົາຫັ້ນແຫຼະເນາະ. ໜ້າເບັງຂຶ້ນເລີຍເດ້ເນາະ ຕອນນັ້ນຈ່ອຍ. ເມື່ອວານນີ້ເບັງ ອັນນີ້ມັນອ່ອນແລ້ວ ມັນລົງແລ້ວ ລົງແລ້ວ. ເມື່ອວານນີ້ເບັງຂະໜາດເລີຍ ອັນນີ້ມັນລົງແລ້ວ. ເບັງອັນວ່ານີ້ເດ້ ເຮົາໃສ່ເລືອດໃສ່ຢານີ້. ແມ່ນແລ້ວ ແມ່ນແລ້ວ ກໍສະໂລມເດ້. ແມ່ນ ນັ້ນແລ້ວ ສະໂລມ ນ້ຳຫຼາຍແດ່ເນາະ ມັນກໍເລີຍບວມເນາະ. ເພາະວ່າເຮົາໃສ່ ເລືອດອີກ. ໂດຍ. ແຕ່ວ່າເລືອດນີ້ພໍແລ້ວເນາະ. ເອົາແລ້ວ. ຖົງໜຶ່ງພໍດີ ເພາະວ່າເດັກນ້ອຍເດ້. ເອີ ແມ່ນແຫຼະ ເດັກນ້ອຍເຂົາໃຊ້ຫຼາຍ ເຂົາຢ້ານອັນນັ້ນ ເນາະ. ສະໂລມມັນຄືກັນເດ້ ບໍ່ແມ່ນຄືຄົນລາວວ່າໃຫ້ໝົດ ເຮົາຮູ້ຈັກວ່າຊ່ຳນີ້ຊ່ຳນີ້ ຍັງເຂົາກໍບໍ່ໃສ່ອີກ ເຂົາປົດອອກເດ້ ເຮົາວຽດມັນແນວນັ້ນເດ້. ແມ່ນ. ເຂົາບໍ່ແມ່ນວ່າ ເອີ ຊິໃສ່ເຕັມທີ່ ສະໂລມເທົ່າໃດໃຫ້ໝົດເທົ່ານັ້ນ ບໍ່ແມ່ນເດ້. ແຕ່ເຂົາໃສ່ ເຂົາເບິ່ງຕາມກົງເຕີໄປ ແຕ່ອັນນັ້ນເດ້. ເຮົາຍອມຮັບຢູ່ ວຽດເກັ່ງຢູ່ ຕາມໄທເລີຍ. ເຂົາບໍ່ໃສ່ເບິດ. ອັນນັ້ນ ບໍ່ແມ່ນເດ້ ບໍ່ແມ່ນເຂົາຊິໃສ່ ໂອ້ ເພິ່ນຂີດໄວ້ແລ້ວ ເບິດຊ່ຳໃດ ເອີ ຂີດຊ່ຳໃດກໍເອົາປົດອອກ. ເອົາຕົວນັ້ນອີກ ສະໂລມຕົວອື່ນອີກມາໃສ່. ພໍ່ຈັນເພິ່ນມາແວະຢູ່ບໍ່ມື້ນີ້? ແວະ ແວະແຕ່ເຊົ້ານີ້. ແວະແຕ່ເຊົ້າເນາະ. ແລ້ວກໍເພິ່ນຄອບເມືອເລີຍ. ເຮົາກໍຊິເມືອຄືກັນໄດ໋ນີ້. ໂດຍ. ພໍດີມີວຽກຊິລົງພຸ້ນ ລົງອັນສາລະວັນ. ໂດຍ. ລົງໄປ. ເອົາ ພໍດີແລ້ວ ຄືອ້າຍນີ້ກໍຮັກສາຕົວນີ້ໄປສອງສາມມື້ນີ້ ໃຫ້ເພິ່ນພັກຜ່ອນຢູ່ເຮືອນກ່ອນ. ໂດຍ. ວ່າຊະ ຂໍນຳມັນເບົາບຸນເບົາຈັນນີ້ແຫຼະ. ໂດຍ ໂດຍ. ເນຍ ເດີນທາງມື້ນີ້ຄືກັນເນາະ. ໂດຍ. ກໍເລີຍແວະຢ້ຽມຢາມຖາມຂ່າວກ່ອນເນາະ ວານນີ້ເຮົາບໍ່ໄດ້ມາວານນີ້ ຮອດຄ່ຳເນາະວານເນາະ. ໂອ້ ບໍ່ຕິດອກ ເວລາວຽກກັນຕອນເນາະ ບໍ່ແມ່ນວ່າຜູ້ດຽວ. ບ່າວບຸນເອີຍ ເຈົ້າ ພວກເຈົ້າຜູ້ຊ່ອຍເຫຼືອກໍຊ່ອຍເຫຼືອທຸກຄົນ ທຸກຜູ້ທຸກ ທຸກຍາກຫັ້ນແຫຼະ. ໂດຍ. ຜູ້ຕິດອັບຫັ້ນແຫຼະ. ນະ ຄ່ອຍດີຄ່ອຍເຊົາເນາະ. ໂດຍ. ມື້ໃດເຈົ້າຊິເຮັດອັນນີ້ນະ? ມື້ອື່ນນີ້ແຫຼະ. ມື້ອື່ນໄດ້ບໍ່? ໂດຍ. ອໍ ເຮັດຢູ່ເຮືອນນີ້ບໍ່ ຫຼືເຮັດຢູ່ ຢູ່ບ່ອນ ຢູ່ປ່າພຸ້ນແຫຼະ ຢູ່ຫ້ວຍນີ້. ຕອນນີ້ກໍລະນີລາວເທິງຫຼາຍ ບາງເທື່ອເຂົາບ່ອນແບບເຕົາເຂົາເຮັດກິນ ແບບເຂົາເຮັດອັນນັ້ນ ຄັນເຕະອັນນັ້ນ ວິນຍານຜູ້ໃດອ່ອນແລ້ວ ມັນເປັນເລີຍຕົວນີ້ນະ ແນວນັ້ນເດ້. ແຕ່ວ່າຄັນຖືກມັນບໍ່ໄດ້ສັກ ບໍ່ໄດ້ໄປ ກະມັນຍືດເອົາເອງ ແນວນັ້ນ ກໍລະນີຕົວນີ້ນີ້. ແຕ່ຄັນວ່າຢາກຜ່ານີ້ກໍຜ່າໄດ້ຢູ່ ແຕ່ມັນສ່ຽງຂະ ແບບເຮົານະ ມັນຄືເພິ່ນເວົ້າວ່າໄປບໍ່ຄືກັນເລີຍເດ້. ຄັນວ່າມັນຖືກມັນເໝືອນເດີມ ປົກກະຕິຄືເກົ່າ ຕົວນັ້ນນີ້ ຕົວນີ້ນີ້. ຄັນວ່າຖືກກັບຄວາມຜີກໍລະນີມັນເປັນນະນະ ມັນຫາຍເອົາເອງດອກຕົວນີ້. ເຮັດຕາມທີ່ເວົ້າ ມັນເຮັດເບິ່ງ ເຮັດເບິ່ງກ່ອນ. ໂດຍ ໂດຍ. ເຂົ້າໃຈຢູ່ດອກເນາະ. ແມ່ນ. ເຮົານັບຖືຄົນລະແບບກັນເນາະ. ໂດຍ. ເຮົານັບຖືໃນນີ້ ເຮົາກໍເຮັດໄປໃນທາງນີ້ກ່ອນ. ໂດຍ. ເນາະ ເຮົາກໍຈ້ຳເພິ່ນຫັ້ນແຫຼະ. ເຮົານັບຖືທີ່ສ້າງເດ້ເນາະ. ໂດຍ. ເຮົາເຂົ້າໃຈຢູ່ດອກ. ອັນນີ້ ເລີຍວ່າ ໂອ້ຍ ອ້າຍບ່າວບຸນວ່າ ໂອ້ ຊິລື່ນ ບໍ່ແມ່ນລື່ນ ອັນນີ້ເຮົາວ່າຊິເຈົ້າຊ່ອຍກໍສຸດຂີດ ເງິນຄຳນຳແກບໍ່ມີກໍຊ່ຳນີ້ແລ້ວ. ໂດຍ. ເຮົາບໍ່ມີປັນຍາແລ້ວ ນ້ອງນຸ່ງເອີຍ. ຄືອ້າຍນີ້ເຫັນແຕ່ຕາກະເມົາເມົາ ໂດຍ ຢູ່ໃນເປ ລູກນັບມື້ມັນຊິຄືນ້ຳມັນແຫ້ງລົງໄປລົງໄປ ນີ້ຕາເຍື່ອຍເຍື່ອຍຜູ້ດຽວແຫຼະ ເຮັດແນວໃດກໍຈະເປັນ ຢາກຊື້ ຫາຊື້ເຂົ້າກິນແດ່ ຄືຊຸມື້ນີ້ແຫຼະ. ຄັນວ່າຜູ້ນີ້ບໍ່ເຈັບບໍ່ໄຂ້ໄປຮັບຈ້າງໄດ້ ອັນນີ້ກໍບ່າວວ່າຊິຕໍ່ໃຫ້ຢູ່ດ່ານນີ້ ໄປເຮັດວຽກຄືໝໍທິງຫັ້ນແຫຼະ. ຄັນດີຢູ່ດີມີແຮງຫັ້ນນະ. ເຮັດກ່ຽວກັບຫຍັງເກາະ? ເຮັດວຽກດູພວກອັນຕົ້ມທອງນີ້ເດ້ ພວກເຮັດກໍ່ສ້າງກໍ່ຊອງນີ້ແຫຼະ. ເປັນກຳມະກອນເຂົາເຈົ້ານີ້ແຫຼະ. ໂດຍ ອັນນັ້ນ ໂດຍ. ຄັນເພິ່ນນີ້ດີ ເຊົາດີ ຢູ່ດີມີແຮງຫັ້ນນະ ຈັ່ງໄປເນາະ. ໂດຍ ຊິໄປຮັບຈ້າງ ໄປຮັບເຮັດວຽກເຮັດງານຄືກັນແຫຼະ ບ່າວບຸນເດ້. ໂດຍ. ຢູ່ເຮືອນກໍບໍ່ໄຫວຄືກັນ ແຕ່ນີ້ກຳລັງອັນນີ້ແຫຼະ ເບິ່ງລູກນີ້ກ່ອນ. ຕອນນີ້ກໍເບິ່ງທາງນີ້ກ່ອນເນາະ. ໂດຍ. ເບິ່ງອາການເພິ່ນກ່ອນ. ຈັ່ງໃດກໍຈັ່ງ ຂະໜາດວ່າມີເຂົ້າກິນ ມີເງິນລ້ານກໍບໍ່ມີຄວາມໝາຍ ບ່າວນຸວ່າ ຮ່າງກາຍບໍ່ພຽງພໍ ຄອບຄົວໄປທາງໃດກໍບໍ່ມ່ວນ. ໂດຍ. ນະ ນັ້ນຊະ ຢູ່ຊີວິດຄອບຄົວນີ້ແຫຼະ ອັນດັບໜຶ່ງ. ແມ່ນແຫຼະ. ໂດຍ. ເນາະ ເພິ່ນກິນເຂົ້າກັບຫຍັງຊະມື້ນີ້? ກິນປາ. ປາ. ໂດຍ ອັນລາວຢາກກິນ ຊື້ປາໃຫ້ເພິ່ນຢູ່ຕະຫຼາດ. ຢາກກິນປາຕິ? ບໍ່ໄດ້ຢາກກິນເຂົ້າປຸ້ນບໍ່ມື້ນີ້? ບໍ່ຢາກແລ້ວ. ຮະ? ຢາກກິນບໍ່? ຢາກກິນ ເອົ້າ ຢາກກິນຢູ່. ໂດຍ. ມັນບໍ່ມີເຂົ້າປຸ້ນເນາະ. ມື້ນັ້ນນະ ຊື້ເຂົ້າປຸ້ນຫວຽດນະ ໂຕກໍຍັງຫັ້ນ ແຕ່ຕົ້ມເອົາ ຕົ້ມອ່ອນ ແລ້ວກໍເລີຍໃສ່. ໂດຍ ໂດຍ ໂດຍ. ໄປຫວຽດກໍບໍ່ຈັກແນວຊິສັ່ງກິນ ເຮົາກໍບໍ່ຈັກແນວ ບໍ່ເຄີຍກິນເຂົ້າຫວຽດ. ອັນນີ້ໄດ້ບໍ່ເຄີຍ ແຕ່ມັນ ແຕ່ອາຫານການກິນ ອາຫານກໍກິນຢູ່ ແຕ່ເລື່ອງໃຜເລື່ອງມັນ ການກິນກັນຢູ່ນີ້ນະ ວ່າຊະ. ແມ່ນ ກິນບໍ່ແລ້ວ ບໍ່ແລ້ວ ບໍ່ອີ່ມ ບໍ່ແມ່ນ ກໍກິນ ກໍກິນຢູ່ ກິນຄືວ່າແຫຼະ. ບໍ່ຈັກ ອາຫານການກິນຕ່າງກັນ ມັນອາຫານຄົນລະປະເພດເນາະ. ແມ່ນແຫຼະ. ຄືນ້ອງນີ້ ກິນໄດ້ໄປໄດ້ ເຄີຍກິນເຂົ້າຈາວ ລົງຂຶ້ນກັບ ຄັນແມ່ມັນໄປແລ້ວ ແລ້ວເຂົາຈະກິນເຂົ້າກັນຍັງຍາກ ໃຫ້ລົງໄປເອົາຢູ່ລຸ່ມເດ້ ກໍເພິ່ນນີ້ກໍ ແຕ່ກະຈັກລະຊັ້ນສີ່ ຈັກຊິທາງໃດ ທາງໃດກໍຢູ່ເທິງ. ເອົາ ເຈົ້າຊິລົງອັນນັ້ນກໍແມ່ນນີ້ແລ້ວ ພາສາຫວຽດກໍບໍ່ເປັນ. ຄືສັບຄົນປາກກຶກເລີຍແຫຼະ. ແມ່ນແລ້ວເນາະ. ແຕ່ທາງຊິໄປຫາຫ້ອງນ້ຳເຮົາຍັງ ກໍຍັງບໍ່ຮູ້ ຍັງເຮົາກໍໄດ້ ຈັກຈັ່ງໃດ ບໍ່ຈັກ ຊິອາບນ້ຳອັນໃດກໍຍັງບໍ່ໄດ້. ມີແຕ່ອາໄສເພິ່ນຢ່າງດຽວມື້ນະ ອາໄສທັງທ່ານໝໍເພິ່ນອີ່ຫຍັງກໍໄດ້ເນາະ. ເພິ່ນອາບນ້ຳອາບໃນກ້ຽງຄືນ ເອົາໄວ້ໄດ້ວຽກແນວນັ້ນເລີຍ. ດັອກເຕີໃຫຍ່ແລ້ວສັ່ງເຮັດ ເອົາເບິ່ງເດີ ເຂົາເດີ ອາບນ້ຳໃຫ້ເລີຍ ອາບໃນເລີຍ ອາບນ້ຳອາບໃນໃຫ້ສະອາດເດີ ບໍ່ໃຫ້ເປື້ອນລູກແຫຼະ. ແລ້ວກໍວຽດເບິ່ງ ໂອ້ ກໍຮັກສາອີ່ຫຼີ ຄົນນ້ອຍນີ້ ເຂົາເຫັນວ່າມັນຈ່ອຍ ມັນບໍ່ໄດ້ອາບນ້ຳ ມັນຍັງຄາຍ ເປັນຫຍັງ ເຂົາ ໂອ້ຍ ອາບນ້ຳຮ້ອນເດີ ອາບນ້ຳຮ້ອນເລີຍ ອຸ່ນໆນະ ເລີຍອາບໃນກ້ຽງ ຊັ້ນນີ້ນະ ວ່າເຫັນໃຜແດ່. ໄປ ຊັ້ນມີແຕ່ວ່າບຸນກໍຊິຄ່ອຍໆເດີນທາງເມືອເດີ ຊັ້ນເດີ ບັດນີ້ເດີ. ໂດຍ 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 ໂດຍ. ອີກສາມສີ່ມື້ຊິໄດ້ມາໃໝ່. ໂດຍ. ເນາະ ພໍດີຊິລົງຈຳປາສັກກ່ອນມື້ອື່ນນີ້. ໂດຍ ໂດຍ. ໄປວຽກເນາະ. ໂດຍ. ໄປຂຶ້ນເຮືອນພີ່ນາງເນາະ ເລີຍເມືອກ່ອນ ເລີຍກັບມາປະມານ 25 26 26 27 ນີ້ແຫຼະ ເພິ່ນເລີຍມາເນາະ. ໂດຍ. ມື້ອື່ນເຮັດພິທີນີ້ເນາະ. ໂດຍ ໂດຍ. ຈຳ ນີ້ໄກ່ເນາະ ໄກ່ສອງໂຕກັບແບ້ໂຕໜຶ່ງ. ໂອ້ ມີແບ້ນຳບໍ່? ໂດຍ. ຂໍຢືມຕິດໜີ້ກ່ອນເດີ ວ່າເຮົາໄປຮັບຈ້າງຮັບບາຍນີ້ຊິໃຊ້ດອກ ວ່າ ໂດຍ ນ້ອງເຂີຍເອງ ວ່າເຮັດອັນໃດ ເພິ່ນກໍແກ້ໄຂຢູ່ດອກ ເພິ່ນວ່າ ເພິ່ນວ່າ. ໂດຍ ໂດຍ ໄປ ຈະໄປເດີ ເດີ ຂອບໃຈຫຼາຍ ໂດຍ ຍິນດີແຮງ ໂດຍ ສະບາຍດີ ໂອເຄ ໂດຍ ສະບາຍດີເດີ ສະບາຍດີອ້າຍ ສະບາຍດີ ສະບາຍດີເດີ. ໂດຍ ໂດຍ ໂດຍ. ເຂົ້າໄມກັນນະ ເອົາ ມື້ອື່ນເຮັດເນາະ. ໂດຍ ໂດຍ. ໄປ ໄປ ໂອ້ ມາເອົາຂະໜົມໃຫ້ອັນນ້ອງຫຼ້າເພິ່ນນີ້ ເອົາ ໂດຍ ໂດຍ ໂດຍ. ອັນນີ້ບໍ່ ອັນວ່າເຈົ້າ ອັນ ເກັບຢູ່ແຄມຂອງ ຢູ່ສະຫວັນນະເຂດບໍ່ໄດ້ ບໍ່ແມ່ນວ່າອ້າຍຊິໄປຊື້ ບໍ່ໄດ້ຊື້ ອ້າຍບໍ່ກ້າຊື້ເລີຍຕົວນີ້. ໄປອາບນ້ຳເນາະ ຊ່ວງນັ້ນນະ ໄປເຮັດວຽກຢູ່ກຳມະກອນ ເຮັດເຮືອນເຂົາເຈົ້າຫັ້ນແຫຼະ. ກໍເລີຍໄປຫຼິ້ນຕອນແລງ ບ່າຍ 3 ບ່າຍ 2 ໂມງນີ້ໄປຫຼິ້ນມື້ພັກ. ກໍເລີຍວ່າເຫັນ ໂອ້ ເກັບລະ ເພິ່ນນີ້ບໍ່ ຄິດວ່າເພິ່ນຢາກຢູ່ນຳບໍ່ ກໍເລີຍກຽມວ່າທວງໄປຫຍັງ ເຈົ້າມີອົງໃຫຍ່ເນາະ ເຈົ້າມີດີຢູ່ໃດ ເພິ່ນວ່າ ມັນກໍເລີຍບູຊາຄືອັນນີ້ແຫຼະ. ຢາກໄປນະ ຍັງກໍໃຊ້. ໂດຍ ໂດຍ ເລີຍໄວ້ນີ້ເນາະ. ໂດຍ. ບູຊາໄປເລີຍ ເອົາເນາະ ເປັນຫຍັງເພິ່ນເອີ້ນ ເທບສຸວັນບໍ່? ຈັ່ງວ່າກໍຄືອ້າຍກໍບໍ່ຮູ້ແຫຼະ ກໍເຫັນວ່າຢູ່ປະເທດລາວກໍວ່າກ້າເກັບ ແຕ່ວ່າປະເທດອື່ນໆກໍບໍ່ກ້າເກັບ ຈັກຊິຮີດຄອງແນວໃດ ເຮົາວ່າຊະ. ໂດຍ ໂດຍ ໄປກັບໄດ້ ໄປ ຢູ່ດີມີແຮງເນາະ. ໄປ ໄປ ສາພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີເນາະ ພົບເຈີກັນໃໝ່ ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.